ປາດໂທ້ ພີ່ນ້ອງ ໄໝ້ເບິດເລີຍ. ເອີຍ ກິນໝາເດັງກະຣະໄມ້ກະເບັກຈິ ໄມ່ເດັງ. ໄງເອີຍ ຮະ ໄງເອີຍ ໄປ ລຸກ ລຸກ ລຸກ. ໂອ້ ຕາຍແລ້ວ ພຸ້ນ ໄໝ້ເບິດແລ້ວພີ່ນ້ອງເອີຍ ເຮືອນພໍ່ເຖົ້າເພິ່ນ. ໃຜ ໂອ້ຍ ໃຜຈູດ ຈະຈູດເອງບໍ່? ຕາຍແລ້ວພີ່ນ້ອງເອີຍ ຈູດເອງບໍ່? ເຂົາຈູດ ເຂົາຈູດ. ໄປນອນຫຍັງຢູ່ຫັ້ນ? ກໍນອນຢູ່. ຕາຍ ຕາຍພີ່ນ້ອງ ຊ່ອຍບໍ່ໄດ້ແລ້ວ ເຮືອນກະຄືວ່າຫັ້ນລະ ເຮົາກະຊ່ອຍບໍ່ໄດ້ແລ້ວ ໄໝ້ເບິດແລ້ວເດ້. ໄປ ອອກ ອອກ ອອກ. ໂອ້ ໄປນັ່ງເຊົາວັນນີ້ອີກ ປ້າ ໂອ້ ພີ່ນ້ອງເອີຍ ນີ້ກ່ອນ ອອກໄປກ່ອນ ໄປ ໄປຢູ່ທາງອື່ນໄປ. ໄປທາງອື່ນ. ມັນໄໝ້ ມັນຊິຕົກໃສ່ຫົວຕາຍ. ເມົາບໍ່ຈັກ ເມົາບໍ່? ເມົາບໍ່? ບໍ່ແມ່ນເມົາແລ້ວຈູດເຮືອນຕົວເອງບໍ່ຈັກພີ່ນ້ອງເອີຍ. ບໍ່ຊົງຊິເມົາ ເມົາຫຼືບໍ່ເມົາບໍ່ຮູ້ພີ່ນ້ອງ. ຊິນອນຢູ່ໃສບັດນີ້? ເຄື່ອງຂອງໄປໃສເບິດ? ເຄື່ອງຂອງ ຜ້າຫົ່ມອີ່ຫຍັງ? ຜ້າຫົ່ມ. ແມ່ນ. ຢູ່ເທິງວັນ. ຫຶ? ຢູ່ເທິງວັນ. ຢູ່ໃສ? ຢູ່ເທິງ. ຕາຍແລ້ວ ໄໝ້ເບິດພີ່ນ້ອງ. ແຕ່ບໍ່ຮູ້ວ່າມັນໄໝ້ໄດ້ຈັ່ງໃດພີ່ນ້ອງເອີຍ. ເປົ່າອຸ່ນເລີຍ ຍາມໜາວອຸ່ນເລີຍພີ່ນ້ອງ. ປາດໂທ້ ເສຍດາຍໄມ້ ເສຍດາຍເຮືອນ ເຮືອນຫຼັງນ້ອຍ ແຕ່ໄໝ້ເລີຍ. ຈູດເອງບໍ່ຈັກ? ບໍ່ແມ່ນ. ເປັນຫຍັງ? ໄປເຫັນອ້າຍຍ່າງມາ ບາງຢ່າງເຮົາຂີ່ລົດໄປ ເຫັນອ້າຍຍ່າງມາ ເຮືອນກໍບໍ່ໄໝ້. ບໍ່ແມ່ນ ແລ້ວກໍ ຍັງໄປນອນຫຍັງຢູ່ຫັ້ນ ນີ້ ເຈີລາວນອນຢູ່ນີ້ພີ່ນ້ອງເອີຍ. ໄໝ້ເບິດລະ ເສຍດາຍເຮືອນເດ້. ແຮ່ງບໍ່ມີເຮືອນກໍແຮ່ງໄປໄໝ້ອີກພີ່ນ້ອງເອີຍ. ບໍ່ຈັກຊິຊ່ອຍຫຍັງລະ. ສ່ວນທາງບ້ານເພິ່ນກໍນັ່ງເບິ່ງ ຕົ້ນປາຍສາເຫດເຮົາບໍ່ຮູ້ວ່າເປັນຍ້ອນຫຍັງ ມັນໄໝ້ໄດ້ຈັ່ງໃດ. ໄຟຟືນກໍບໍ່ມີ ຈັກດີໃຈຈັກເສຍໃຈ ໄໝ້ ເບິ່ງໜ້າຕາກໍບໍ່ຮູ້ວ່າເສຍໃຈຫຼືບໍ່ພີ່ນ້ອງ. ມັນໄໝ້ເອງບໍ່? ມັນໄໝ້ເອງ. ເອີຍ ໂອ້ ເບິດແລ້ວ ມັນບໍ່ມີຫຍັງ ເຄື່ອງກໍບໍ່ມີ. ເຄື່ອງນີ້ອ້າຍໄປປະຢູ່ໃສ? ເຄື່ອງ ຜ້າຫົ່ມ ມຸ້ງ ໝອນ ເຮືອນບັກເລີຍ ໄປປະຢູ່ຫັ້ນ. ແລ້ວກໍຈູດເຮືອນຫຼັງນີ້. ບໍ່ ອັນນີ້ກັນ ເຂົາຈູດ. ເຂົາຈູດ ໃຜຈູດ? ແຕ່ວ່າຂ້ອຍບໍ່ຮູ້. ອ້າວ ບາດນີ້ ໂອ້ ອັນນີ້ ສົດໆ ຮ້ອນໆ ພີ່ນ້ອງເອີຍ ໄໝ້ຢູ່. ເຮົາກໍຊ່ອຍຫຍັງບໍ່ໄດ້ພີ່ນ້ອງ ຖ້າເບິ່ງຫັ້ນແຫຼະ. ເຈົ້າຂອງກໍນອນເສີຍ ຝົນຕົກຢູ່ຫັ້ນ. ຖ້າວ່າເພິ່ນກໍກຳລັງມອດ ກຳລັງອີ່ຫຍັງ ເຮົາກໍຊິຊ່ອຍຢູ່ ແຕ່ວ່າອ້າຍເພິ່ນກໍນອນຫັ້ນນະ ນອນຢູ່ນີ້ເສີຍ. ເຮົາກໍຈັກຊິເວົ້າຈັ່ງໃດ. ໄໝ້ເບິດ. ຈັກໜ້ອຍຊິຖາມແຖວບ້ານໃກ້ຄຽງພີ່ນ້ອງ ວ່າມັນເປັນຍ້ອນຫຍັງຄືວ່າໄໝ້. ແຕ່ວ່າທາງນັ້ນ ຄົນທາງນັ້ນກໍວ່າເຂົາຮູ້ ເຂົາເຫັນເຫດການຢູ່ນີ້ ຢູ່ເຮືອນນີ້ ເຫັນເຂົາເວົ້າຫຍັງ. ຫຼາຍຄົນ. ຮະ? ຫຼາຍຄົນ. ຫຼາຍຄົນເຫັນ ຫຼາຍຄົນເຫັນມັນໄໝ້. ມັນກໍໜີທາງນີ້ແຫຼະ ໜີທາງນີ້. ເຫັນບໍ່ຕອນມັນໄໝ້? ເອີ ທາງນີ້ຕອນ ອັນນີ້ຄື ອອກເດ້ ອອກເດ້ ມັນຊິທັບໃສ່ເດ້ ນັ້ນ. ໂທ້ ພີ່ນ້ອງເອີຍ. ຊິວ່າແຮງມັນກໍບໍ່ແຮງຫັ້ນນະ ແຕ່ວ່າບໍ່ມອດຫັ້ນນະ. ອ້າຍເພິ່ນກໍຢູ່ຊື່ໆນະ ທຳອິດນອນຢູ່ນີ້ ພໍດີເຮົາກໍປຸກໃຫ້ລຸກອີກ ລາວຊິໄປນອນຢູ່ຫັ້ນອີກ. ເມົາບໍ່ອ້າຍ? ກໍເມົາແລ້ວ ເປັນກໍເມົາ. ເພິ່ນເປື້ອນເບິດຕົ້ນຕໍ ຍັງຢູ່ຕໍ່ຄົນດຽວພີ່ນ້ອງ. ໄມ້ ອອກເດ້ ອອກເດ້ ເນາະ ອອກເດ້. ຜູ້ນີ້ຢ້ານໄມ້ອັນ ໄມ້ເຮືອນນະ. ບໍ່ແມ່ນດອກ ຍ້ອນບໍ່ເບິ່ງບໍ່ຮັກສາ. ແມ່ນ ແມ່ນ. ຫາກະໄມ້ເມື່ອກີ້ນີ້ນະ ຕອນເຮົາໄປບາງຢາບໍ່ເຫັນ. ເຮົາຊິເຂົ້າໄປຢູ່ຫຍັງ ເຂົ້າໄປໃກ້ເຮັດຫຍັງອ້າຍ? ກຳລັງຊື້ໃໝ່ເດ້ສັງກະສີນີ້. FC ຖາມວ່າເປັນຫຍັງຄືບໍ່ຊອຍ ຊອຍດັບຫັ້ນນະ ເພາະວ່າເຮົາກໍເຫັນມັນດັບເບິດເດ້ ມັນໄໝ້ເບິດເດ້ທາງເທິງຫັ້ນນະ. ມັນກໍ ເພາະວ່າອ້າຍເພິ່ນກໍບໍ່ພາໃຫ້ມອດວ່າຊັ້ນຊະ ເຮົາກໍເລີຍບໍ່ໄດ້ຊອຍອ້າຍເພິ່ນນະ ເພາະວ່າເພິ່ນກໍນອນຢູ່ພີ່ນ້ອງ. ແຕ່ວ່າເພິ່ນກະ ຕາມທີ່ບ່າວເຈັບຄິດວ່ານີ້ ບາງທີກະລາວຈູດເອງກໍມີ ລາວຈູດເອງກໍມີ ເພາະວ່າລາວບໍ່ໄດ້ເສຍດາຍຫຍັງ ເຮົາຮູ້ສຶກແບບນັ້ນນະ. ອອກ ອອກ ອ້າຍ ອອກ. ໄມ້ເຮືອນບໍ່ພໍ ໄມ້ໂຕອີກແຮງບໍ່ໄດ້ເດ້. ດີແລ້ວເຄື່ອງຂອງບໍ່ມີ ຫາຍເບິດ. ສັງກະສີ ອອກກ່ອນເດ້ອ້າຍ ຕົກໃສ່ເດ້. ນີ້ເຫັນບໍ່ ທາງບ້ານເຮົາກະມາເບິ່ງ ແຕ່ວ່າກໍບໍ່ມີໃຜຊອຍ ເຮົາກໍບໍ່ຈັກຊິຊອຍພີ່ນ້ອງ. ມັນໄໝ້. ທາງນີ້ໄໝ້ເບິດເລີຍ ທາງໃນ ແຕ່ກໍບໍ່ມີຫຍັງ ເຄື່ອງຢູ່ໃນກໍບໍ່ມີ ອ້າຍເພິ່ນຍ້າຍເບິດເລີຍ. ແຕ່ກ່ອນກໍນອນຢູ່ຫັ້ນແຫຼະ ນອນຕິດດິນເລີຍ ແຕ່ວ່ານີ້ອ້າຍລາວຍ້າຍໄປເລີຍ. ເຄື່ອງໄປປະຢູ່ເທິງ. ແມ່ນ. ຢ່າລະ ມັນໄໝ້ເດ້ ແຕ່ກ່ອນກໍແນວນີ້ແຫຼະ ເຮືອນມັນກໍໂລ່ງແບບນີ້ແຫຼະ ຄ້າຍໆຄືສາລາ ສາລາຫໍແຈກນະ ປະມານນັ້ນ ເຮືອນຊານ ແຕ່ວ່າເຄື່ອງລາວຍ້າຍແຫຼະ. ບາງຢ່າງກໍມາແຕ່ເຮືອນບ່າວເຈັບນະ ເຫັນລາວຍ່າງໄປເຂດນັ້ນລະ. ອອກກ່ອນອ້າຍ ອອກກ່ອນ ຢ່າບອກ ອັນຕະລາຍ. ຍ່າງເມືອແລ້ວພີ່ນ້ອງ ຍ່າງໄປ. ເຫັນບໍ່ຕອນມັນໄໝ້? ກາຍໄປແລ້ວບໍ່? ກາຍໄປແລ້ວບໍ່? ນະ ນ້ອງຣັນນະ ມີໃຜເຫັນບໍ່? ໃຜເຫັນ? ປົກກະຕິອ້າຍເພິ່ນກໍນອນຄົນດຽວຢູ່ນີ້ແຫຼະ ນອນຄົນດຽວ ກິນຄົນດຽວ. ຊ່ວງໜຶ່ງບ່າວເຈັບກໍເຄີຍມາຊອຍແຫຼະເທື່ອໜຶ່ງພີ່ນ້ອງນະ ບໍ່ແມ່ນເທື່ອໜຶ່ງດອກ ສອງເທື່ອ. ນັ້ນນະ ໜ້າຈະເມົາພີ່ນ້ອງນະ ເມົາແລ້ວກໍຈູດເອງ ຕາມທີ່ບ່າວເຈັບຄິດວ່ານະ. ບໍ່ມີເຮືອນນອນແລ້ວບາດນີ້ ເພາະວ່າກັບລູກເມຍກໍປະກັນແຕ່ດົນແລ້ວ. ໄມ້ເບິດ ໄປ ອອກເດີ ອອກເດີ. ແຕ່ວ່າກວດເຫຼົ້ານີ້ບໍ່ຍອມປ່ອຍນະ ເຫັນ. ໂດຍ ເຫັນຈັບກວດເຫຼົ້າຢູ່ວ່າຢ່າ ໄມ້ເບິດແລ້ວ ທາງນີ້ກໍໄດ້ ບໍ່ກ້າເຂົ້າໄປໃກ້ພີ່ນ້ອງ ລົມທັບ ເຮືອນມັນຊິລົມທັບ. ໂທ້ ໄມ້ລະ ໄມ້ເບິດ ເຮືອນຊານເຈົ້າ ອ້າຍເອີຍ. ຝົນຕົກກໍບໍ່ຢູ່ພີ່ນ້ອງເນາະ ມັນໄດ້ໄໝ້ແລ້ວເດ້. ໂອ້ໂທ້ ໄໝ້ເບິດທາງນີ້ກະ ຕັ້ງໃຈຈູດບໍ່? ເອີ. ອ້າວ ຄືຄິດຈັ່ງຊັ້ນ? ປັບ ໝາກສິບ ອີຫຍັງ ຄິດແນວໃດ ຄິດແນວໃດຈຶ່ງຢາກຈູດ? ຢາກເຂົານີ້ສວຍ ກະຈານບາດໂອ້ ກໍແລ້ວແຕ່ ກໍເອົາໄອ້ກູມັນ ກູກໍໄປຈ້າງມັນນະ ໄອ້ກູຈ້ອງໄອ້ເຈົ້າ ຕັ້ງໃຈຈູດເລີຍ. ເອີ. ອ້າວ ເຈັບຫົວກັບອ້າຍເດ້ ຕັ້ງໃຈຈູດ ຄິດແນວໃດຈຶ່ງຢາກຈູດເຮືອນເນາະ? ແລ້ວມັນຄ່ອຍ ມັນບໍ່ມີເດັ່ນນີ້ຢູ່ນີ້ ບໍ່ມີເດັ່ນຢູ່ນີ້ ກໍຈູດຢູ່ນີ້ ຈູດເຮັດຫຍັງກໍນອນໄດ້ ຈູດໄດ້ ຈູດເຮັດຫຍັງກໍນອນໄດ້ຢູ່ນະຫັ້ນ. ແນວໃດ ແນວໃດອ້າຍ ໃຫ້ໄປໃສ ເວົ້າກັນກ່ອນນີ້ ເຮົາຍັງງົງຢູ່ ໄປຈູດເຮືອນຕົວເອງ ແຮງຝົນຕົກພີ່ນ້ອງເອີຍ. ໂອ້ຍ ເດັກນ້ອຍ ໂອ້ຍ ກະເທິກ ເອີ ເລີຍນີ້ກໍຖ່າຍຮູບພາບກຳລັງຈະຊ່ອຍ ເຂົາບໍ່ຊ່ອຍເດ້ ບໍ່ມີໃຜຊ່ອຍເດ້ ເພາະວ່າຈູດເອງເດ້. ຄັນມັນໄໝ້ ປັດກະໂຍລົດຕະໄນຈົນປັດເດັກ ລົດດັບເພີງ ລົດດັບເພີງກໍ ໂອ້ ບໍ່ໄຫວ ເບົາເຈັບກໍຍັງບໍ່ຊ່ອຍແລ້ວ ຄັນຮູ້ຈູດເອງ ຍິນ ຕອນທີ່ເບົາເຈັບກຳລັງໄປ ໄດ້ຍິນເຂົາເວົ້າວ່າ ອ້າຍລາວຈູດເອງ ເສຍດາຍແຫຼະ ໄປຈູດເຮັດຫຍັງ ມີເຮືອນມີຊານນີ້ ນ້ອຍກໍເຮືອນ ນ້ອຍກໍເຮືອນ ເຮືອນກໍຊານ ຄົນຜູ້ດຽວນອນບໍ່ຄັກ ຄົນດຽວ ບໍ່ເສຍດາຍບໍ່? ໂອ້ຍເນາະ ຜູ້ຊ່ວຍກໍເທີດ ຄົນເອີຍ ຄົນ ຄົນເອີຍ ຜູ້ຢາກໄດ້ກໍຢາກໄດ້ ຜູ້ບໍ່ຢາກໄດ້ກໍວ່າບໍ່ຢາກໄດ້. ຂີ້ຫຼ້າຍກໍຂາຍໃຫ້ສ່ຳໃດສ່ຳໜຶ່ງ ດີກວ່າຊິຈູດຖິ້ມຫັ້ນນະ. ກໍຂາຍໃຫ້ສ່ຳໃດສ່ຳໜຶ່ງກໍພໍໄດ້ແປ້ນນະນີ້ ໄປແປ້ນສັງກະສີນີ້ນະ ພໍໄດ້ເຮັດລົກໄກ່ບໍ່ ເອົາລົກໄກ່ ເອົາສ່ຳໃດນີ້ ເບິດສະພາບເລີຍພີ່ນ້ອງ ຈັກຊິພັນລະນາ ເບິດທາງນັ້ນໄໝ້ເບິດເລີຍ ຍັງແຕ່ທາງນີ້ ຕາຍ ຕາຍ ໄປ ເມືອ ແຍກຍ້າຍ ເມືອ ອັດໂທ້ ເບິດເລີຍ ຈັກຊິເວົ້າຊິວ່າພີ່ນ້ອງເອີຍ. ຜູ້ຢາກໄດ້ກໍຢາກໄດ້ ຜູ້ບໍ່ຢາກໄດ້ກໍຈູດ ພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍບໍ່ມີຫຍັງຫຼາຍເນາະ ມາກຳລັງເມືອ ເມືອແຕ່ຖ່າຍຄລິບຫັ້ນແຫຼະ ແຕ່ວ່າໄປເຈີໄຟໄໝ້ ໄຟໄໝ້ແລ້ວກໍໄປເບິ່ງວ່າອ້າຍເພິ່ນນອນເສີຍຫັ້ນນະ ເຮົາກໍໄປປຸກຫັ້ນນະ ໄປຖາມຄົນໃນບ້ານ ຄົນໃນບ້ານວ່າລາວຈູດເອງ ພີ່ນ້ອງນະ ແຕ່ວ່າບ່າວເຈັບຮູ້ສຶກເສຍດາຍແທນ ພີ່ນ້ອງເນາະ. ເພາະວ່າອ້າຍເພິ່ນກໍຢູ່ໂຕຄົນດຽວ. ແຕ່ກ່ອນບ່າວເຈັບກໍເຄີຍໄປຊ່ອຍແລ້ວປະມານສອງເທື່ອເນາະ ແຕ່ວ່າຕອນນີ້ໜ້າຈະເມົາພີ່ນ້ອງເນາະ ໄດ້ຈູດເຮືອນຖິ້ມພີ່ນ້ອງເນາະ. ກໍປະມານນີ້ພີ່ນ້ອງເນາະ ບ່າວເຈັບກໍບໍ່ມີຫຍັງຫຼາຍເນາະ ມີແຕ່ຈົບຄລິບກ່ອນນະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາພີ່ນ້ອງເນາະ. ພໍ້ກັນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍ ບາຍບາຍເດີ.